ເຮົາຊິຂຶ້ນໄປພູ້ນ. ພວກສັດພວກແມ່ນຫຍັງກັນນີ້ຈະລ້ຽງແບບນີ້ທຸກຄົນເອີຍ ໄດ້ແບບວ່າຄວາມເປັນທຳມະຊາດ. ອາປູ ອາປູ. ເຫັນບໍ່ ຊານທີ່ເຂົາເຮັດອອກມາບ່ອນທີ່ນັ່ງຫຼິ້ນຄ່ອນຂ້າງສູງຈາກໜ້າດິນຂຶ້ນໄປ. ນີ້ມັນຈະໄດ້ແບບວ່າກິ່ນອາຍຄວາມເປັນອາຄາດັ້ງເດີມເນາະ ສຸດໆໄປເລີຍ. ໂອ້ ກາງປ່າ ກາງພູກາງປ່າແບບນີ້ ສຸດໆ ສຸດໆ ຕ້ອງບອກວ່າສວຍ. ວ່າທະເລໝອກທີ່ມາປົກຄຸມທາງລຸ່ມຂອງບ້ານເນາະ ຄືໄດ້ວ່າຖ້າໃຜຢູ່ໃນໝູ່ບ້ານນີ້ ຄືໄດ້ວ່າໄດ້ໄປທ່ອງທ່ຽວແຖວສະວິດເຊີແລນຕະຫຼອດຫັ້ນນະທຸກຄົນ. ຄ່ອນຂ້າງ ໂອ້ ສວຍງາມທຳມະຊາດ. ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ນະຕອນນີ້ເຮົາຊິເດີນທາງໄປອີກໝູ່ບ້ານໜຶ່ງ ກໍຄືໜ້າຈະເປັນ ໂຕນີ້ຈະເປັນ EP 3 ເດີທຸກຄົນເດີ. ຖ້າຜູ້ໃດບໍ່ທັນໄດ້ເບິ່ງຄລິບກ່ອນໜ້ານີ້ກໍຢ່າລືມເນາະ ຍ້ອນກັບໄປເບິ່ງ. ຕອນນີ້ເຮົາຈະເດີນທາງໄປຍັງໝູ່ບ້ານຂອງຊົນເຜົ່າອາຄາອີກໝູ່ບ້ານໜຶ່ງ. ບ້ານຫຍັງກໍສະຄູ? ຈາຄຳລື. ບ້ານຈາຄຳລືເນາະ ຫຼືວ່າບ້ານໂລກູນີ້ແຫຼະເນາະ. ເຮົາຈະເດີນທາງໄປ ຍັງບໍ່ມີຜູ້ໃດເຄີຍໄປເທື່ອ ມານຳກັນສາມຄົນ. ອັນນີ້ກໍຈະເປັນຄັ້ງແລກຂອງທຸກໆຄົນເລີຍ ເພາະສະນັ້ນເຮົາກໍຕ້ອງແຂ່ງກັບເວລາ ແລະ ບໍ່ຮູ້ວ່າຈາກນີ້ໄປເນາະ ໄປພຸ້ນ ໄປຍັງໝູ່ບ້ານຂອງຈາຄຳລືນີ້ ໄລຍະທາງມັນຊິໄກສ່ຳໃດເນາະ. ມັນບໍ່ມີຫຼັກສັນຍານ ຫຼັກມັນຫຍັງບົ່ງບອກຫັ້ນນະ ເນື່ອງຈາກວ່າເປັນບ້ານນອກເນາະ ບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດເນາະ ບໍ່ມີບ່ອນສາກໄຟ ບໍ່ແນ່ຄືກັນ. ແຕ່ວ່າຫວັງວ່າເນາະ ເຂົາໜ້າຈະມີພວກໂຊລາເຊວແມ່ນຫຍັງໃຊ້ຢູ່ ກໍເລີຍວ່າ ຫວັງໆ ເລິກໆ ບໍ່ແມ່ນນີ້ ຖ້າບໍ່ມີແມ່ນຫຍັງນີ້ ບໍ່ມີບ່ອນສາກໄຟນີ້ ໜ້າຈະບໍ່ໄດ້ສາກໄຟ ໜ້າຈະບໍ່ໄດ້ຖ່າຍຕໍ່ເນາະ ບໍ່ເຕີຍເນາະ. ແມ່ນລະ. ຄືຕອນນີ້ໃນລະຫວ່າງທາງ ນີ້ມາເບິ່ງພີ້ ໝາກກອກ ໝາກກອກເນາະ ນີ້ຕົ້ນອັນນັ້ນນະ ໂອ້ ໂຄດໃຫຍ່ ສຸດຍອດເລີຍນີ້. ເຫັນບໍ່ ໂຄດໃຫຍ່ ໃຫຍ່. ກິນຈັກໜ່ວຍກໍ ກິນອັນນີ້ເຂົ້າໄປແລ້ວກໍກືນນ້ຳເຂົ້າໄປ ອະໂທ້ ພີ່ນ້ອງເອີຍ ສຸດໆເນາະ. ອັນນີ້ແມ່ນອັນຄືຄົນເຖົ້າເຂົາໂຕ້ໃຫ້ກິນອັນນ້ຳແຊບຫັ້ນເດ້. ກໍວ່າກິນອັນນີ້ແລ້ວກໍແບບ ກິນນ້ຳແລ້ວກໍແຊບ ແລ້ວກໍອັນນ້ຳທີ່ຕົວເອງເອົາມາຫັ້ນນະ ຖອກຖິ້ມແລ້ວ. ເຫຼົ້າ ຊື້ເຫຼົ້າເຮັດດອງລູກເຂີຍ ເຮັດດອງອັນລູກຊາຍ ຂຶ້ນດອຍ ຂຶ້ນດອຍມາແບບນີ້ ແລ້ວກະມັນຈະມີນ້ຳຕົກນະເນາະ ເຂົາເອົາໄມ້ໄຜ່ເຮັດນ້ຳຕົກລົງມານະ ນ້ຳລິນເນາະ ນ້ຳລິນ. ແລ້ວກໍເມື່ອຍ ກິນນ້ຳກ່ອນ ແຕ່ວ່າໃນລະຫວ່າງທາງທີ່ມັນມານະ ກິນອັນນີ້ເຂົ້າໄປ ບັດນີ້ກິນອັນນີ້ເຂົ້າໄປ ໄປກິນນ້ຳໃສ່ ອະໂທ້ ນ້ຳຄືຫວານແທ້ວະ ແນ່ ເຂົາວ່ານະ. ເຫຼົ້ານີ້ໄປຊື້ໃໝ່ຕອນໃດກໍມີຫັ້ນນະ ຖອກຖິ້ມ ຖອກອັນເຫຼົ້າທີ່ຊິໄປເຮັດດອງລູກຊາຍຫັ້ນນະ ແລ້ວກໍຕັກນ້ຳຫວານນັ້ນໄປໃຫ້ອັນຄົນໃນບ້ານກິນວ່າ ນ້ຳຫວານນີ້ບໍ່ເຄີຍເຫັນຈັກເທື່ອນະ ໄປຮອດບ້ານບໍ່ຫວານ ຈືດໆໄວ້ ຍັງບໍ່ໄດ້ກິນໝາກກອກ. ເປັນເລື່ອງລາວຂອງຄົນເຖົ້າ ແບບວ່າແກ້ເມື່ອຍໃນການໄປເຮັດໄຮ່ເຮັດນາກັບມາເນາະ. ແມ່ນໆ ໂອເຄ ທຸກຄົນ ເຮົາຈະເດີນທາງຕໍ່ ແລ້ວກໍຖ້າໃຜເປັນ FC ຂອງອາຄານ້ອຍ ຢ່າລືມ ເຂົ້າໄປ ເຂົ້າໄປກົດຕິດຕາມທັງຊ່ອງທີ່ຮັກຂອງฉัນ ຊ່ອງອາຄາຍາມີ ແລ້ວກໍຕາກ້ອງເນາະ ຊ່ອງບ່າວເຕີຍເຂົ້າຊອຍເມືອງສິງ ຊ່ອງບ່າວເຕີຍເຂົ້າຊອຍເມືອງສິງເດີ ຢ່າລືມເຂົ້າໄປແລ້ວກົດຕິດຕາມ. ກຽມເຄື່ອງມາປານວ່າຊິໄປທາງໃດ ເຮົາກຽມໝົດເນາະ ໝໍ້ທຸກຢ່າງຄົບ ກຽມຄົບ. ຕອນນີ້ນ້ຳບໍ່ພໍ ນ້ຳໝົດແລ້ວ. ອ້າຍອາໄສອັນ ນັ້ນ ອັນນີ້ມີແຕ່ນ້ຳອັນນັ້ນ ນ້ຳດີ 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 ແກ້ເມື່ອຍ. ຫຼັງຈາກທີ່ເຮົາອອກເດີນທາງມາຈາກບ້ານອັນ ກໍເພັນ ບ້ານກໍເພັນ ແລ້ວກໍອອກມາປະມານຊົ່ວໂມງກວ່າໆ ເຮົາກໍມາເຈີບ້ານອີກບ້ານໜຶ່ງ ເຫັນບໍ່ ຢູ່ກາງປ່າເລີຍ ເປັນບ້ານຂອງອາຄາ ເອີ້ນວ່າ ບ້ານນີ້ກໍບໍ່ຄ່ອຍຮູ້ ເມື່ອກີ້ອັນເຮົາເວົ້ານະ ຈາຄຳລື ຈາຄຳລືເດີທຸກຄົນເດີ ຂຶ້ນກັບເມືອງສິງ ແຂວງຫຼວງນ້ຳທາເດີ. ແຕ່ວ່າໄກຈາກເມືອງສິງຫຼາຍ ແຕ່ວ່າໄກຈາກເມືອງສິງປະມານ ໂອ້ ເທົ່າໃດເຕີຍ 70 70 ກວ່າ 71 71 ຫຼັກເນາະ. ເບິ່ງຈາກອັນນັ້ນເນາະ ເຂັມທິດລົດ ໂອ້ ພຸ້ນ ເຫັນບໍ່ທຸກຄົນ ໃກ້ໆພຸ້ນເນາະ ເຮົາຊິຂຶ້ນໄປເບິ່ງວ່າເປັນຈັ່ງໃດເນາະ. ດຽວເຮົາໄປແລ້ວກໍຈະເຫັນບັນຍາກາດຂອງໝູ່ບ້ານ ໂອ້ ສຸດໆໄປເລີຍ ຢູ່ກາງປ່າເລີຍ ເຫັນໄດ້ສອງສາມຫຼັງຄາ ຢູ່ກາງหุບເຂົາ. ຄືຄວາມເປັນອາຄາເນາະ ຖ້າຮູ້ວ່າເປັນໝູ່ບ້ານອາຄາ ມັນຈະໄດ້ກິ່ນຂອງຄວາມເປັນອາຄານະ ເຮົາຮູ້ນະ ຜູ້ອື່ນບໍ່ຮູ້ ແຕ່ວ່າເຮົາຮັບຮູ້ໄດ້ເນາະ. ແຕ່ຄົນອື່ນແມ່ນຈະສັງເກດໄດ້ຈາກອັນວ່າອາຂ່ານີ້ຈະຕັ້ງຢູ່ພູ. ແຕ່ວ່າຖ້າເປັນອາຂ່າເຮົາຈະນີ້ ເຮົາສາມາດຮັບກິ່ນມັນໄດ້ເນາະ ບໍ່ສັ່ງອະທິບາຍ ມັນຈະຢູ່ໃນສາຍເລືອດຂອງມັນ. ແມ່ນ ບໍ່ສັ່ງເວົ້າ. ດຽວເປັນຈັ່ງໃດ ຂໍໃຫ້ທຸກຄົນຕິດຕາມຍາວໆໄປກັບເລື່ອງລາວການເດີນທາງ. ອັນນີ້ EP ໃດລະ? EP 3 EP 3 ແລ້ວບໍ່? EP 3 EP 4 ບໍ່? ສະເພາະມື້ດຽວທ່ຽວຫຼາຍຮອບເລີຍ ຫຼາຍບ່ອນເລີຍ. ປາຍ ຕິກໆ ຈົນ ຄືເວົ້າງ່າຍໆ ຄ່ຳຢູ່ໃສນອນຢູ່ຫັ້ນເນາະ. ດີແທ້ນີ້ໄປກາງເຕັນຢູ່ຫັ້ນເນາະ ເຫັນບໍ່? ພູຫົວໂລ້ນເນາະ ໂລ້ນໆ ຢູ່ພຸ້ນ ພຸ້ນ. ໂອ້ ຊິເນາະ ປິວແຫຼະ ເສັ້ນທາງໄປບໍ່ຮອດ. ຄືນະ ຖ້າມີເສັ້ນທາງນີ້ ໂອ້ໂຫ ຍ່າງໄປ. ໂອເຄ ເດີນທາງຕໍ່. ຫິວເຂົ້າແລ້ວ. ຍັງບໍ່ຮູ້ວ່າປາຍທາງຢູ່ໃສ ແຕ່ວ່າໃນລະຫວ່າງທາງເຮົາມີຄວາມສຸກແລ້ວກໍພໍ. ນີ້ ແມ່ນ ຄືເວົ້າງ່າຍໆ ຄືການເດີນທາງນີ້ມັນຈະໃຫ້ຫຼາຍໆສິ່ງເນາະ ໄດ້ມຸມມອງໃໝ່ໆ ໄດ້ເຫັນວິຖີຊີວິດກັນໃໝ່ໆຂອງຄົນເນາະ ແຕ່ລະພື້ນທີ່ມັນຕ່າງກັນຢູ່ແລ້ວຫັ້ນນະ ມັນກໍຈະໄດ້ຄວາມສຸກໃນລະຫວ່າງທາງນີ້ແຫຼະ ໄປທາງໄປຮອດໃສກໍຢ່າມັນ. ໄດ້ຍິນສຽງໄກ່ຂັນ ໂອ້ ຄິດຮອດ. ໄປ. ຢຸດ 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 ລົງ. ໂອເຄທຸກຄົນ ຕອນນີ້ເຮົາກໍມາເຖິງບ້ານ ໜ້າຈະເປັນບ້ານນີ້ກໍ ຈາຄຳລືແມ່ນບໍ່? ໜ້າຈະແມ່ນເນາະ ແຕ່ວ່າຍັງບໍ່ແນ່ນອນເທື່ອເນາະ. ຕອນນີ້ມາຮອດ ເຫັນບໍ່ ບັນຍາກາດໂຄດສວຍງາມ ຕ້ອງບອກວ່າສຸດໆໄປເລີຍ. ສາວຄູເບິ່ງໄປ ໂອ້ ຢູ່ກາງປ່າ ກາງພູກາງປ່າແບບນີ້ ອາຕູ ສຸດໆ ສຸດໆ ຕ້ອງບອກວ່າສວຍງາມ. ແຕ່ວ່າສິ່ງທີ່ເຮົາຄິດວ່າໜ້າຈະມີໄຟຟ້າ ບໍ່ມີເນາະ ແຕ່ວ່າພວກອັນໂຊລາເຊວໜ້າຈະມີຢູ່. ແຕ່ຢ່າງທີ່ບອກໄປ ເຮົາບໍ່ໄດ້ນອນຢູ່ພີ້ ຄ່ຳຊິໃສ່ນອນຢູ່ຫັ້ນ ໜ້າຈະໄປຮອດຊຽງແຂງມື້ນີ້ເນາະ. ແລ້ວກໍໃນລາວວ່າຢູ່ແຈບ້ານຈະມີເຫັນຕົ້ນໄຮບັກໃຫຍ່ໆສອງຕົ້ນ ສຸດໆໄປເລີຍ. ມາ ໂອ້ ສຸດໆ ແບບວ່າມັນໄດ້ຄວາມຄລາສສິກນະ. ໄອ້ເບຍ ໄອ້ເບຍ ພູ ພູ ໄງ ໄດ້ກ່ອນມາພູ ລູກູ ລູກູ. ໄອ້ເບຍ ໄປຊ່ວຍ ຈະພູລາ ໂຊລູກູເນາະ ລູກູລາ ຈາຄຳລືເມືອງອາ ຄືຕ້ອງຂໍອະໄພເນາະ ເມື່ອກີ້ເຮົາວ່າບ້ານຈາຄຳລື ບໍ່ແມ່ນເດີ ຂໍ້ມູນຜິດພາດ ເອີ້ນວ່າບ້ານໂລກູແມ່ນບໍ່? ບ້ານໂລກູເດີ. ກະລີງາເນາະ ກະລີ. ສຸດໄປເລີຍ ນ້ອງເພຍເຂົ້າແລ້ວເດີ. ເອົ້າ ມີຄົນຮູ້ຈັກລະ ເບິ່ງ ເບິ່ງກ້ອງ ກ້ອງ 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 ກ້ອງສັນ ຈິງເວົ້າ ຮູ້ຈັກກັນຫວາ? ເຄີຍເຫັນນຳກັນຕອນໄປຮຽນຢູ່ນ້ຳທາ. ເອົາ ຕອນນີ້ເຮົາໄດ້ມາພັກຜ່ອນຢູ່ບ້ານ ອັນເມື່ອກີ້ຂໍ້ມູນຜິດພາດເນາະ ບ້ານໂລກູເດີ ເປັນໂລກູຫວາ. ເມື່ອກີ້ເຮົາບອກວ່າຈາຄຳລື ມັນບໍ່ແມ່ນຄົນລະບ້ານກັນເນາະ ເນື່ອງຈາກວ່າເຮົາບໍ່ມີຜູ້ໃດເຄີຍມາ ອັນນີ້ຈະເປັນຄັ້ງແລກໃນຊີວິດຄືກັນ ທັງສອງທັງສາມເລີຍ. ບໍ່ຄິດວ່າຊິໄດ້ ແຕ່ວ່າບັງເອີນສາວຄູມາເຈີ ເຈີເພື່ອນ ເພື່ອນເກົ່າສະໄໝຮຽນ. ແມ່ນ. ມ.ຫຍັງ? ໜ້າຈະ ມ.3 ມ.4 ມ.3 ມ.ຕົ້ນເນາະ. ມ.ຕົ້ນ. ມ.ຕົ້ນ ໂອເຄ ເຮົາກໍມາ ເຂົາເປັນລຸ້ນອ້າຍ ຄືໜ້າຈະເປັນບ້ານນອກແບບນີ້ ແຕ່ວ່າມັນຈະມີລົດມາເຖິງຄືກັນເດີ ເສັ້ນທາງຄ່ອນຂ້າງນ້ອຍ ແລ້ວກະອັນນັ້ນເນາະ ນ້ອຍມີຜູ້ວ່າ ອັນເສັ້ນທາງຄ່ອນຂ້າງນ້ອຍເນາະ ເປັນແບບວ່າທາງຄືທາງໄປໄຮ່ໄປສວນນະ ນີ້ປະມານນີ້ເນາະ ນ້ອງມີບຶ້ມວ່າງະ ໄປຊື້ ຂຶ້ນດອຍເນາະ. ຄືຕອນນີ້ເຮົາມາຮອດອັນບ້ານເຂົາ ແລ້ວກໍເຮົາຈະຂຶ້ນໄປທາງອັນແມ່ນຫຍັງກໍບ່ອນທີ່ເຂົາເຮັດໂລຊິງຊາ ຫຼືວ່າອົນຊາຂອງຊົນເຜົ່າອາຂ່າກັນ. ໄດ້ຂໍ້ມູນມາຄ່າວໆວ່າມີຄອບຄົວ ທັງໝົດມີຈັກປະມານເທົ່າໃດກໍ 60 ກວ່າໆ ເກືອບ 70 ເນາະ ຫຼັງຄາເຮືອນເດີ. ມັນບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດ ທຸກຢ່າງເນາະ ຍັງຄົງຮັກສາໄວ້ດັ່ງເດີມ. ແລ້ວກໍອັນນີ້ກໍຈະເປັນໂຮງສີ ຈັກສີເຂົ້າຂະໜາດນ້ອຍໆ ເຫັນ ລົບບໍ່ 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 ເຂົາເຮັດອັນຊາ ຂົ້ວຊາ. ໂອ້ໂຫ ສຸດໆ ສຸດໆ ຄລາສສິກ. ກະທ່ອມຄອຍຫັກ ຈະເປັນບ່ອນທີ່ເຂົາເກັບໄວ້ ເກັບອັນແມ່ນຫຍັງເກາະ ເຂົ້າເປືອກ. ເຮົາຊິຂຶ້ນໄປພູ ພວກສັດພວກແມ່ນຫຍັງກັນນີ້ຈະລ້ຽງແບບນີ້ທຸກຄົນເອີຍ ໄດ້ແບບວ່າຄວາມເປັນທຳມະຊາດ. ນີ້ບ້ານ ໂອ້ ໂອ້ ຂຶ້ນດອຍ ຂຶ້ນດອຍ. ສາວຄູຍັງໃສ່ຊຸດນອນຢູ່ເລີຍ. ຊຸດນອນພາທ່ຽວເດີທຸກຄົນ. ນີ້ເຮົາສັງເກດເຫັນວ່າບາງບ້ານເນາະ ບາງເຮືອນນະ ມັນຈະມີໂຊລາເຊວ. ແມ່ນຫຍັງນັ້ນ? ສີຂຽວຫວາ? ແລ້ວກໍເບິ່ງຈາກພີ້ໄປພຸ້ນ ເຮົາຈະເຫັນໝູ່ບ້ານອີກໝູ່ບ້ານໜຶ່ງ ເອີ້ນວ່າບ້ານເອີຫຼາ ຂຶ້ນກັບເມືອງສິງຄືກັນ. ໂອ້ ທ່ຽວກຸມແທ້ໆ. ໂອ້ ຄັນວ່າມາຮອດອັນນັ້ນໄດ ກຸມສຸດໆ ສຸດໆໄປເລີຍ. ນີ້ເຫັນວ່າມີໂຊລາເຊວຄືກັນເດີ ໜ້າຈະໃຊ້ໄຟພວກນີ້ແຫຼະ. ແຕ່ວ່າສັງເກດເຫັນອັນ ພວກອັນ ແມ່ນຫຍັງກໍ ບໍ່ໄດ້ເຫັນພວກອັນ ຈານດາວທຽມແມ່ນຫຍັງນະ ທີວີ. ບໍ່ມີທີວີ. ບໍ່ມີ. ແລ້ວກໍຢູ່ໃນໝູ່ບ້ານກໍຈະມີພວກອັນ ຕົ້ນໄມ້ກິນໝາກ ມີຫຍັງເຂົາປູກໄວ້ຫຼາຍ ແລ້ວກໍບໍ່ຄ່ອຍເຫັນ ແຕ່ວ່າທັງໝົດບ້ານເນາະ 60-70 ກວ່າຫຼັງຄາ ກໍຄ່ອນຂ້າງໃຫຍ່ເດີ. ເຂົາຕັ້ງເຮືອນຕິດໆກັນເລີຍ. ເຮືອນຕິດກັນ. ຈັ່ງຊີ້ ແລ້ວກໍບໍ່ມີນ້ຳເນາະ ຄືວ່າບໍ່ມີນ້ຳແມ່ນບໍ່? ບໍ່ຮູ້ວ່າເຂົາໄປເອົານ້ຳແຕ່ທາງໃດ. ເຮົາເປັນແຂກ. 你買一支，你買一支麥克風啊，來啊，嘛是遐個咩啊？你買就開始啊，嘛發啊。 ອັນ ອາວເຂົາບອກວ່າ ອັນນີ້ຈະເປັນພິການເນາະ ຕັ້ງແຕ່ເກີດເລີຍ ປະມານ 16-17 ປີແລ້ວ ເປັນຜູ້ຍິງເດີ. ແລ້ວກໍເວົ້າກໍບໍ່ໄດ້ເນາະ ໜ້າຈະເປັນແບບພວກອັນ ເຂົາເອີ້ນວ່າເຈົ້າຊາຍນິນທາ ເຈົ້າຍິງນິນທາຫັ້ນນະເນາະ ປະມານນັ້ນ. ປະມານ 17-18 ປີ ແຕ່ວ່າເຂົາກໍບໍ່ແນ່ນອນ ເນື່ອງຈາກວ່າຢູ່ອັນບ້ານນອກບ້ານນາແບບນີ້ ບໍ່ຄ່ອຍແບບວ່າເລື່ອງອາຍຸ ເລື່ອງວັນທີເດືອນປີບໍ່ຄ່ອຍຮູ້ເນາະ ເຂົາບໍ່ໄດ້ຮຽນ. ໃກ້ລະດູອັນຊິໄດ້ຖາງໄຮ່ຖາງສວນອີກເທື່ອໜຶ່ງແລ້ວເດ້. ມັນຈະໝູນວຽນກັບມາທຸກປີ ທຸກປີແບບນີ້. ໂອ້ ລົງມາທາງລຸ່ມຈະເຫັນພວກບ່ອນທີ່ລ້ຽງເປັດລ້ຽງໄກ່ ຢູ່ເທິງກໍຈະເປັນບ່ອນຄົນຢູ່. ໂອ້ ຄລາສສິກ. ນີ້ກະມີຄົນໄປເອົາຟືນມາ. ເຫັນບໍ່ ຊານທີ່ເຂົາເຮັດອອກມາບ່ອນທີ່ນັ່ງຫຼິ້ນເນາະ ຄ່ອນຂ້າງສູງຈາກໜ້າດິນຂຶ້ນໄປ. ນີ້ມັນຈະໄດ້ແບບວ່າກິ່ນອາຍຄວາມເປັນອາຄາດັ້ງເດີມເນາະ ສຸດໆໄປເລີຍ. ໂອ້ ນີ້ແຫຼະ ເຂົາກໍຈະມາເລົ່າເລື່ອງສຸກເລື່ອງທຸກ ເລື່ອງຢູ່ເລື່ອງກິນໃຫ້ໄດ້ຟັງກັນນະ. ຄົນອາຄາມັນປະມານນີ້ແຫຼະ ອັດທະຍາໄສດີ ກໍຊິມາເລົ່າເລື່ອງລາວວິຖີຊີວິດວ່າເຂົາໃຊ້ຊີວິດແບບໃດນະ ເຂົາຊິເລົ່າໃຫ້ທຸກຄົນໄດ້ຟັງກັນເນາະ. ຖ່າຍເດັກນ້ອຍແບບນີ້ແຫຼະ ເພິ່ນໃຫຍ່ມາແລ້ວກໍເບິ່ງຄືນວ່າຕົວເອງມີ ຢູ່ຫັ້ນ ເດັກນ້ອຍບໍ່ໃສ່ຊຸດ. ເຈົ້າຫຼອງ ນີ້ບ່ອນເກືອໝູ ປະມານນີ້ເນາະ. ໂອ້ ມີນິທານໄດ້. ແມ່ນບໍ່? ໂອ້ ເປັນຕາດີຢູ່ຄືກັນ ສາວຄູເນາະ. ຄືບ້ານຂອງອາຄາເນາະ ວິທີການສັງເກດງ່າຍໆ ຄືຖ້າຢູ່ຫົວບ້ານຈະມີຕົ້ນໄມ້ແກ່ໆແບບນີ້ແຫຼະ ບໍ່ດີຕັດ ແລ້ວກໍຢູ່ກ້ອງບ້ານກໍຈະມີຕົ້ນໄມ້ແກ່ໆຄືກັນ ຈະເປັນປ່າຊ້າເນາະ. ກ້ອງບ້ານຈະເປັນປ່າຊ້າ ແລ້ວກໍທາງເທິງບ້ານຈະເປັນບ່ອນອັນນີ້ແຫຼະ ໂລຊິງຊາ ອົນຊາ. ໂອ້ ພຸ້ນ ສວຍງາມສຸດໆເລີຍ. ອັນນີ້ກໍຈະເປັນຄັ້ງແລກ ຖ້າມີຄັ້ງແລກກໍໜ້າຈະມີຄັ້ງຕໍ່ໆໄປທີ່ເຮົາຈະໄດ້ມາອີກເທື່ອໜຶ່ງຄືກັນຊະ. ໂອ້ ກຸ້ມຄ່າ ກຸ້ມຄ່າ. ເຮົາຈະອອກຈາກນີ້ໄປ ໄປຍັງຊຽງແຂງ ແລ້ວກໍອອກໄປທາງສົບລວຍ ອອກໄປທາງອັນເມືອງລອງເນາະ ໜ້າຈະໄດ້ໄປອີກທາງໜຶ່ງ ບໍ່ແນ່ນອນຄືກັນ. ບ້ານອາຄາ ຖາມເດັກດ້ວຍວ່າມີໂຮງຮຽນບໍ່ ໄດ້ຮຽນບໍ່? ມີ. ພຸ້ນ ໂຮງຮຽນອັນນັ້ນເນາະ. ອັນນີ້ກໍຈະເປັນເທິງສຸດຂອງໝູ່ບ້ານເດີ ເຫັນບໍ່? ໄກໆພຸ້ນຈະເປັນໝູ່ບ້ານເອີລາ ເອີລາ ເອີລາ ເຂົາບອກມາ. ນີ້ເຮົາມານັ່ງຫຼິ້ນຢູ່ບ່ອນທີ່ເຂົາເຮັດອົນຊາ. ນີ້ເດັກນ້ອຍເຂົາ ດຽວປະມານອີກ 10 ປີ 20 ປີຂ້າງໜ້າຊິເປັນບ່າວແລ້ວ ກັບມາເບິ່ງ ໜ້າຈະເຫັນຢູ່ ກັບມາເບິ່ງຕົວເອງ. ເຮົາກໍຈະເຂົ້າໄປ. ແມ່ນໆໆ. ໂອ້ ສຸດໆ. ຄືຕອນເຊົ້າໆຕື່ນມາກໍຈະໄດ້ເຫັນແບບວ່າທະເລໝອກທີ່ມາປົກຄຸມທາງລຸ່ມຂອງບ້ານເນາະ. ຄືໄດ້ວ່າຖ້າໃຜຢູ່ໃນໝູ່ບ້ານນີ້ ຄືໄດ້ວ່າໄດ້ໄປທ່ອງທ່ຽວແຖວສະວິດເຊີແລນຕະຫຼອດຫັ້ນນະທຸກຄົນ. ຄ່ອນຂ້າງ ໂອ້ ສວຍງາມທຳມະຊາດ ມີພູເຂົາອ້ອມ ບໍ່ມີໄຟຟ້າ ບໍ່ມີອິນເຕີເນັດ ບໍ່ມີນ້ຳປະປາ ບໍ່ມີ ທຸກຢ່າງບໍ່ມີ. ສ່ວນຫຼາຍກໍຈະເພິ່ງພາທຳມະຊາດຢ່າງດຽວ. ມື້ນີ້ມີນີ້ ເດັກໆສອງຄົນນຳມາ. ໂອເຄ ປະມານນີ້ເນາະທຸກຄົນເນາະ. ທຳອິດວ່າຊິລອງໄປທາງໃຕ້ຂອງບ້ານເດ້ ແຕ່ວ່າຄ່ອນຂ້າງໄກເນາະ ແລ້ວກະມີອັນຕົ້ນໄມ້ມີຫຍັງປົກຄຸມໝົດ ບໍ່ເຫັນ. ເຮົາກໍເລີຍວ່າຊິເດີນກັບໄປທາງເກົ່ານີ້ຄືເກົ່າ. ໂຊກດີອັນທີ່ແບບວ່າພໍມີອັນໄຟຍວງຊ່ວງທີ່ກິນເຂົ້າກິນນ້ຳ ກໍຄືໂຊລາເຊວເນາະ ໂຊລາເຊວຂະໜາດນ້ອຍໆ ຈັກແຜ່ນໜຶ່ງຈັກໂວນ ເຮົາບໍ່ຮູ້. ອັນນີ້ກໍເປັນຫຍ້າຄາທີ່ເອົາໄວ້ສານມຸງຫຼັງຄາແບບນີ້ນະ ເຫັນບໍ່? ແບບນີ້ ແບບນີ້ ມຸງດ້ວຍຫຍ້າຄານີ້ເນາະ. ໄປເອົາມາແລ້ວກໍຕາກແຫ້ງ ແລ້ວກໍສານເປັນແຕະເປັນແຕະ ຈຶ່ງໄປມຸງໄດ້ເດີ. ສວຍງາມ ສວຍງາມ. ໃຫ້ເຫັນເບິ່ງບັນຍາກາດໄປເດີທຸກຄົນເດີ ຈະເຫັນໝູ ເຫັນໝາ ເຫັນອີ່ຫຍັງ. ໂອ້ ໄດ້ຄວາມຄລາສສິກ.阿布 阿布。 อุทา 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 阿布 阿布 မင်းနဲ့ မီချူမစီ မီချူမစီ မီ 阿布 阿布 မီချူမစီ မီ ဘာကြောင့် အကျဲ လဲ 阿布 က ကြော နခု ငါနခုက ကြော ငါမဖူလော ငါချံ အမကြော ငါမဖူ လောစီဖိုနခု ညာနာ နာဟာငါလော မဲ ငါ ဘဘလော နာဖူ ယမမဒေ မဘစချာလေ ငါမဖူလော ယမဲမ ມາ ຄືຄູມາ ຄືຕ້ອງບອກວ່າ ຄືເຂົາເຫັນເຮົາມາແລ້ວກໍເຂົາຝາກແບບວ່າຂອງປ່ານະ ເອົາງ່າຍໆ ເປັນຂອງປ່າເນາະ ເຮົາບໍ່ບອກວ່າເປັນຂອງປ່າເນາະ ເອົາໄປດອງເຫຼົ້າ ໄປເຮັດຢາແມ່ນຫຍັງ ຝາກໃຫ້ເຮົາ ແລ້ວກະເປັນພໍ່ຂອງຜູ້ອັນນາງອັນໜຶ່ງທີ່ນາງຢູ່ບໍ່ຮູ້ປາກ ອັນບໍ່ຮູ້ເວົ້າແມ່ນຫຍັງຫັ້ນນະ ຜູ້ນັ້ນເນາະ ເປັນພໍ່ເຂົາເນາະ ເຮົາກໍເລີຍວ່າເອົາເງິນໃຫ້ ເຂົາບໍ່ຢາກເອົາ ແຕ່ວ່າເຮົາບອກວ່າບໍ່ແມ່ນເປັນການຊື້ເນາະ ເປັນການໃຫ້ແບບວ່າ ເຮົາຂອບໃຈເນາະ ຂອບໃຈທີ່ເອົາຂອງດີແມ່ນຫຍັງໃຫ້ເຮົາຫັ້ນນະ ກໍເລີຍວ່າເອົາເງິນແມ່ນຫຍັງໃຫ້ປະມານ 150,000 ເນາະ ບໍ່ແມ່ນເປັນການຊື້ເນາະ ແບບໃຫ້ໄວ້ວ່າໃຫ້ອັນຫຼານຜູ້ອັນເວົ້າບໍ່ເປັນຫັ້ນເນາະ ຜູ້ອັນເດັກພິເສດຫັ້ນນະ ຊື້ເສື້ອຜ້າແມ່ນຫຍັງໃຫ້ເຂົານຸ່ງເນາະ ຝາກບອກແບບນີ້ ເຂົາກໍເລີຍວ່າຮັບ ບໍ່ແມ່ນບໍ່ຮັບເນາະ. ນີ້ຄືນິໄສແບບວ່າຄວາມເປັນຕົວຕົນຂອງຊົນເຜົ່າອາຄາ ຂອງຄົນອາຄາກໍຊິປະມານນີ້ເນາະ ເປັນຄ່ອນຂ້າງອັດທະຍາໄສດີ ແລ້ວກໍຮູ້ວ່າເຮົາເປັນອາຄາມາແຕ່ຕ່າງຖິ່ນຕ່າງອື່ນ ບ່ອນອື່ນຫັ້ນນະ ເຂົາກໍຈະເອີ້ນກິນເຂົ້າກິນນ້ຳ ກິນນ້ຳຊາເນາະ. ນີ້ຄືຄວາມງົດງາມທີ່ຂ້ອຍຢາກໃຫ້ພວກເຈົ້າເຫັນເນາະ ຂອງຊົນເຜົ່າອາຄາເນາະ. ຢ່າລືມເນາະ ໄປບ້ານອາຄາໄດ້ກິນນ້ຳຊາແນ່ນອນເນາະ. ໂອເຄ ປະມານນີ້ເນາະ. ຖ້າໃຜແບບວ່າມັກຄລິບແບບວິຖີຊີວິດແບບບ້ານໆເນາະ ການທ່ອງທ່ຽວໃນເຊີງແບບວ່າຢູ່ພູຢູ່ປ່າ ຢູ່ເຂດບ້ານນອກແບບນີ້ ກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍ ແລ້ວກໍຢ່າລືມເຂົ້າໄປກົດຕິດຕາມທາງຊ່ອງແບບວ່າເຟສບຸກເນາະ ເຟສບຸກສ່ວນຕົວກໍໄດ້ເດີ ເພາະວ່າສ່ວນຫຼາຍທາງເພຈອາຄານ້ອຍບໍ່ຄ່ອຍເຄື່ອນໄຫວເນາະ ແຕ່ຢາກຮູ້ເລື່ອງລາວການເດີນທາງ ຫຼືວ່າຕິດຕາມການເຄື່ອນໄຫວວິຖີຊີວິດຂອງຂ້ອຍໄດ້ທາງຊ່ອງເຟສບຸກເນາະ ບໍ່ແມ່ນຊ່ອງເຟສບຸກ ຄຳສີ ພັງກາປໍ ຕາມໜ້າຈໍເນາະ. ໂອເຄ ເຈີກັນໃໝ່ ສະບາຍດີ.